ສາວລີເກັບໝາກກະທິນພີ່ນ້ອງ ສາວລີເກັບໝາກກະທິນ. ເຕີ ສາວລີ ສະບາຍດີ. ສາວລີເກັບໝາກກະທິນ. ຊິໄປແວະຫຼິ້ນນຳນ້ອງປາຍົງພີ່ນ້ອງເນາະ. ຕອນນີ້ບ່າວນຶກໃກ້ຈະຮອດເຮືອນນ້ອງປາຍົງແລ້ວເນາະ. ບ່າວນຶກໄປໃນເມືອງມາເນາະ ໄປໃນເມືອງມາ ເລີຍມາແວະຫຼິ້ນນຳນ້ອງປາຍົງບຶດໜຶ່ງ. ເອົາຂີ່ລົດແມ່ນ້ອຍ ສາວລີເກັບໝາກກະທິນ ໄປ ໄປລົດ. ໂອ້ ສະບາຍດີ ສະບາຍດີພໍ່ປາຍົງ. ສະບາຍດີ ສະບາຍດີ. ໂດຍ ປາຍົງກຳລັງຍ່າງມາກັບນ້ອງປາດີດບໍ ປາເດີບໍ? ແມ່ນບໍ? ຍ່ອຍຊົງ ໄປເຕະ. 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 ໄປກັບໃຜນີ້ ພາສາມົ້ງວ່າຈັ່ງໃດ? ຫຶ? ໄປດໍລິງຕື້ ໄປດໍລິງຕື້ ໄປດໍລິງຕື້. ຄິດວ່າ ຮະ? ເພາະວ່າພໍ່ຈະໄປເບິ່ງດິນຫັ້ນ. ໄປເບິ່ງແລ້ວບໍ່? ກຳລັງ ກຳລັງຊິໄປ. ໄປ ລົມເຂົ້າແລ້ວ ເພາະວ່າອັນນ່າ ຍັງສາມຕອນ ຍັງສາມຕອນບໍ່? ດຽວເຮົາໄປລົມກັນຢູ່ເຮືອນກ່ອນ. ໄດ້ແຕ່ 18 ຄູນ 20 ແລ້ວກໍຈະເອົາ 3 ລ້ານ. 18 ຄູນ 20. ດຽວ ພໍ່ ດຽວ ຕິດໄມໃຫ້ໄດ້ຍິນສຽງກ່ອນ. ເພາະວ່າ 18 ຄູນ 20 ແລ້ວເຂົາວ່າຈະເອົາ 3 ລ້ານ ແລ້ວພໍ່ຍັງວ່າຊິໄປເບິ່ງ ໄປເຮືອນໄປ ພໍ່ໄປເບິ່ງດີໆ ແລ້ວ ໂດຍ ບັດນັ້ນແລ້ວ ອັນນ່າ ໄດ້ແລ້ວ ພໍ່ຈຶ່ງຄ່ອຍພາລູກໄປເບິ່ງຊັ້ນນະ. ໂດຍ ສະບາຍດີແມ່ປາຍົງ. ພໍ່ຈຶ່ງຄ່ອຍພາລູກໄປເບິ່ງ. ແລ້ວພາລູກໄປເບິ່ງດີໆແລ້ວ. ໂດຍ ນັ່ງຢູ່ນອກແດດເຢັນເນາະ. ພາລູກໄປເບິ່ງນຳດີໆ ແລ້ວກໍເປັນແນວໃດ ແລ້ວກໍ ຫຼາຍຄົນເຮົາກໍແບ່ງເອົາສາມບ່ອນ ແຕ່ວ່າຢູ່ເຂດກຸນບາງ ຍັງສາມຕອນດິນນະ. ສາມຕອນ ດິນຈັດສັນແມ່ນບໍ່? ແມ່ນ. ໂດຍ ໃຊ່ນະ ເອົາຕັ່ງມານັ່ງ ດູ ມານັ່ງລົມແປັບໜຶ່ງກ່ອນ. ດຽວລົມເລື່ອງດິນນີ້ແຫຼະ ຊິຖາມດິນນີ້ນະ. ປາຍົງກໍມານັ່ງ ແມ່ກໍມານັ່ງຢູ່ນີ້ ເຫັນໝົດບໍ່? ພໍ່ນີ້ວ່າຊິໄປຢ້ຽມເບິ່ງດູ ພາໃຫ້ ອັນນ່າ ຮອງໃນບ້ານພາໄປທ່ຽວເລາະເບິ່ງນະ. ເບິ່ງຕອນເດີ ເປັນຕາ ໂດຍ ເປັນຕາວ່າ ອັນນ່າ ປາຍົງນັ່ງນີ້ກໍໄດ້ ປາຍົງ ອັນນີ້ບໍ່ນັ່ງກໍໄດ້. ເພິ່ນ ເປັນຕາຢູ່ ເພິ່ນຢູ່ໃຫ້ຫັ້ນນະເນາະ. ແລ້ວ ໂດຍ ມື້ໃດເພິ່ນແທກໃຫ້ແລ້ວຄ່ອຍ ພໍ່ຈຶ່ງຄ່ອຍພາລູກໄປເບິ່ງເລີຍ. ໂອເຄ ເຮົາຈະໄປຖ່າຍ ໄປອັບເດດໃຫ້ FC ໄດ້ເບິ່ງ. ໄປເບິ່ງ ດິນ ໄປເບິ່ງເນື້ອທີ່ມັນເທົ່າໃດເທົ່າໃດເນາະ ໃຫ້ລູກໄປເບິ່ງຕົວຈິງນະ. ໂດຍ ແຕ່ເຂົາແທກແລ້ວບໍ່? ຍັງ ຍັງບໍ່ໄດ້ແທກເທື່ອ. ຍັງບໍ່ໄດ້ແທກເທື່ອ. ເອົ້າ ເພາະນ້ອງປາຍົງຄືວ່າຮູ້ວ່າ 18 ຄູນ 20 ຊັ້ນ. ເຂົາແຈ້ງມາແລ້ວ. ເຂົາແຈ້ງມາ. ລົມເຂົາແຈ້ງແລ້ວ. ແລ້ວກວ້າງກວ່າຫັ້ນບໍ່ມີບໍ່? 30 ຄູນ 30 ຫຼືວ່າ 40 ບໍ່ມີ ມີແຕ່ສ່ຳນັ້ນ. ສາມຕອນນີ້ຄືກັນໝົດບໍ່? ຄືກັນໝົດ. ອໍ ແລ້ວພໍ່ຍັງຈະໄປເບິ່ງໂຕມັນ ໄປເບິ່ງໂຕມັນບ່ອນມັນພຽງຫັ້ນນະ. ໂດຍ ເບິ່ງຕອນທີ່ມັນດີ ແລ້ວກະຕອນທີ່ມັນຢູ່ອັນເກົ່າໂຮງຮຽນເດ້ ມໍໂຮງຮຽນເດ້. ຢູ່ພຸ້ນນີ້ໜຶ່ງ ມັນຢາກໄກນ້ຳເດ້. ໄກນ້ຳຢູ່ນະ. ຄັນເຈາະນ້ຳບາດານໄດ້ບໍ່? ໄດ້ ໄດ້ເນາະ. ບໍ່ໄດ້ເຈາະນ້ຳບາດານ. ຢູ່ຫຼັງກຸມບ້ານນະ. ກໍບໍ່ໄກປານໃດ ກໍນັ້ນຢູ່. ເນາະ. ຖ້າວ່າໄປເບິ່ງດີໆ ແລ້ວກໍແທກດີໆ ແລ້ວກໍຈຶ່ງຄ່ອຍລົມລູກ. ມື້ໃດເຂົາແທກແລ້ວ ເຂົາກໍຈະເອົາເງິນນຳນະ. ໂດຍ ເຮົາຈຶ່ງຄ່ອຍລົມລູກ ຈຶ່ງຄ່ອຍພາລູກໄປເບິ່ງ. ໂດຍ ໂດຍ ຖ້າວ່າຫາກມື້ໃດເກີດວຽກເກີດງານ ເຮັດຫໍເຮັດເຮືອນເກີດຂຶ້ນເນາະ ນັ່ງຕ່ຳເດ້ ບໍ່ຕ້ອງ ພໍ່ກໍຊິລົມນຳແມ່ຫັ້ນເນາະ. ແລ້ວຊິເຮັດພາເຂົ້າພາໜຶ່ງ ຂອບໃຈລູກ ແລະ FC ແດ່ ເອີ້ນໃຫ້ລູກທັງສອງມາຢູ່ທັງເທິງ ແລ້ວກໍມາເຮັດພິທີເອີ້ນພີ່ເອີ້ນນ້ອງມາ. ໂດຍ ບໍ່ແມ່ນວ່າຮອດມື້ນັ້ນມັນເກີດວຽກແລ້ວ ເຮົາກໍບໍ່ແມ່ນປິດລັບ ເຮົາຈະເຮັດເປັນທາງການ ເປີດເຜີຍໃຫ້ອັນນ່າ ລູກຄົນຖ່າຍລົງຄລິບຫັ້ນ ໂດຍ ເປີດເຜີຍເປັນທາງການນະເນາະ. ໂດຍ ພໍ່ກໍຍັງ ກັບແມ່ຍັງລົມກັນຢູ່ນີ້. ລູກກໍມາຊ່ວຍຫຼາຍແລ້ວ ຄັນບໍ່ມີ ບໍ່ເປັນຫຍັງ ຢາກຍາກ FC ຊ່ວຍ FC ຜູ້ໃຈບຸນເພິ່ນຢູ່ທາງຝັ່ງໄທ ຢາກຊ່ວຍ ເຫັນນ້ອງປາຍົງບໍ່ມີທີ່ດິນເຮັດເຮືອນ ເຮືອນກໍບໍ່ມີເນາະ ຍັງລຳບາກຫັ້ນນະ ກໍຖືວ່າ ໂອ້ ເລື່ອງລຳບາກ ຄອບຄົວລຳບາກເນາະ ຄອບຄົວພໍ່ນີ້ກໍລຳບາກສຸດຫັ້ນແຫຼະ ໂດຍເນາະ ໂດຍ ລູກມາຊ່ວຍນີ້ກໍຂອບອົກຂອບໃຈທັງສອງຫັ້ນແຫຼະ ໂດຍ ແລ້ວກໍທັງຂອບອົກຂອບໃຈທັງ FC ເພິ່ນຫັ້ນແຫຼະເນາະ ໂດຍ ຄັນຈິງຖ້າພໍ່ຂຶ້ນມານີ້ ຖ້າຊິເວົ້າມານີ້ ລູກນີ້ເອົາໃຈໃສ່ຄອບຄົວຂອງພໍ່ທີ່ສຸດ ມາຕະຫຼອດ ມາຕະຫຼອດ ບໍ່ມີຫຍັງກໍເອົາຂະໜົມມາຝາກມາຕ້ອນ ດີອົກດີໃຈ ປາຍົງ FC ຢາກເບິ່ງລູກສາວຂອງພໍ່ຫັ້ນນະ ກໍເລີຍມາ ຮອດມື້ໃດກໍ ຖ້າວ່າເຮັດຫໍເຮັດເຮືອນເດືອນດາວເກີດເນາະ ພໍ່ກໍຈະຈັດເຮັດພາເຂົ້າພາຂອນ ຈະປະກາດ ໂດຍ ເອີ້ນພີ່ເອີ້ນນ້ອງມາຮ່ວມ ໂດຍ ໂດຍ ກໍຈະເຮັດເປັນທາງການຫັ້ນແຫຼະ ໂດຍ ໂດຍ ຄືຕອນນີ້ເນາະ ດິນອັນບ້ານ ຫຼືວ່າດິນຈັດສັນເນາະ ດິນຈັດສັນ ແມ່ນພໍ່ນ້ອງປາຍົງວ່າໄປຖາມເຂົາແລ້ວເນາະ ກໍນາຍບ້ານເພິ່ນເນາະ ວ່າມີຢູ່ສາມຕອນເນາະ ຕອນໜຶ່ງແມ່ນຂະໜາດມັນ 18 ຄູນ 20 ແມ່ນບໍ່? 18 ຄູນ 20 ພີ່ນ້ອງເນາະ ລາຄາແມ່ນເຂົາວ່າ 3 ລ້ານ 3 ລ້ານກໍປະມານ 5,000 ບາດເນາະ 5,000 ກວ່າບາດພີ່ນ້ອງເນາະ ແຕ່ກໍເທົ່າໃດ ກວ້າງສ່ຳເຮືອນເຮົານີ້ບໍ່? ກວ້າງເນາະ ກໍສ່ຳເຮືອນນີ້ແຫຼະເນາະ ຍາວ ຍາວນີ້ 20 ແມັດນີ້ລົງຍາວເນາະ ບໍ່? 18 ນີ້ລົງສັ້ນ ລົງກວ້າງເນາະ ລົງຍາວ ລົງຍາວແມ່ນ 20 ແມັດ ລົງກວ້າງແມ່ນ 18 ແມັດ ພີ່ນ້ອງເນາະ ກໍຖືວ່າກໍກວ້າງເນາະ ກວ້າງກວ່າເຮືອນນີ້ ອັນນີ້ ແຕ່ນີ້ມາຫັ້ນກໍຈັກແມັດນີ້ ປະມານ 11 12 ແມັດບໍ່ນີ້ ແຕ່ຫັ້ນຮອດພຸ້ນນີ້ ຄັນແມ່ນ 18 ແມັດນີ້ພຸ້ນເດ້ ໄປຮອດບຸນສວນສາລີພຸ້ນເດ້ ເຂົ້າໂພດພຸ້ນເດ້ ກໍກວ້າງກວ່ານີ້ ກວ້າງກວ່ານີ້ໜ້ອຍໜຶ່ງ ກວ້າງເນາະ ແຕ່ວ່າຍາວນີ້ກໍຍາວຢູ່ເດ້ ກໍຍາວກໍເກືອບໆສ່ຳອັນດິນຂອງອານີ້ເນາະ ຮອດພຸ້ນ ວ່າ 16 17 18 ແມັດນີ້ນະ ກໍພໍມີບ່ອນຫາລ້ຽງເປັດລ້ຽງໄກ່ຢູ່ບໍ່? ຢູ່ເທິງຫັ້ນ ຄັນໄປເບິ່ງຕົວຈິງຫັ້ນແຫຼະ ໄປເບິ່ງ ພໍຍັງຊິໄປເລາະເບິ່ງ ແຕ່ອັນນີ້ແມ່ນໄດ້ຍິນເຂົາອັນນາຍບ້ານເວົ້າຊື່ໆເນາະ ວ່າດິນມີຢູ່ສາມຕອນ ເອົາສາມຕອນເລີຍໄດ້ບໍ່? 9 ລ້ານ ເຂົາບໍ່ໃຫ້ ຕອນລະ 3 ລ້ານ ສາມຕອນ 9 ລ້ານ ໃຫ້ກໍຢ່າໄດ້ 5,000 ບາດພີ່ນ້ອງເນາະ 18 ຄູນ 20 ເນາະ ຫຼືວ່າ 18 ຄູນ 20 ເນາະ ເປັນພາສາໄທແມ່ນ 20 ພາສາລາວແມ່ນ 20 ຄູນ 18 ເນາະ ປະມານ 5,000 ບາດເນາະ ກໍດີກວ່າບໍ່ມີດິນເຮົາເນາະ ຄັນເຮົາໄປຊື້ໄປເອົານີ້ກໍ ເຂົາກໍເຮັດອັນໃບຕາດິນໃຫ້ເຮົາແມ່ນບໍ່? ເຮັດ ເປັນເຮົາເປັນເຈົ້າຂອງເລີຍ ເຂົາຈະອອກໃບໃຫ້ ຖາວອນ ເຂົາເຮັດໃຫ້ເລີຍເນາະ ມັນກໍເປັນດິນຂອງເຮົາເລີຍ ບັດນີ້ນ້ອງປາຍົງບໍ່ໄດ້ໄປຢູ່ໄຮ່ແລ້ວບັດນີ້ ມື້ນັ້ນຖາມວ່າຄັນບໍ່ມີດິນຢູ່ເດ້ ຄັນອາເອົາດິນຄືນເຮັດຈັ່ງໃດ ໄປຢູ່ໄຮ່ວ່າຊັ້ນ ເວົ້າຢອກປາຍົງເດ້ ມື້ນີ້ນ້ອງປາຍົງບໍ່ໄປໂຮງຮຽນຊ້ຳ? ບໍ່ ຕອນແລງບໍ່ໄປ ຕອນແລງບໍ່ໄປ ເປັນຫຍັງ? ຊົ່ວໂມງວ່າງບໍ່ ຫຼືວ່າອາຈານບໍ່ຂຶ້ນ? ບໍ່ ອາຈານບໍ່ຂຶ້ນ ຕອນເຊົ້າ ອາຈານບໍ່ຂຶ້ນ ສະບາຍດີ ນ້ອງປາຍົງຍັງບໍ່ໄດ້ສະບາຍດີເທື່ອມື້ກີ້ແມ່ນບໍ່? ສະບາຍດີ FC ກ່ອນ ມາໃໝ່ຕົວກ່ອນ ສະບາຍດີ ເອົາໄມໃຫ້ປາຍົງກໍໄດ້ ມາໃໝ່ ທາງພໍ່ກໍເວົ້າລົມວຽກແລ້ວເນາະ ໂດຍ ພໍ່ກຳລັງຊິໄປ ໄປມາແລ້ວບໍ່ ຫຼືວ່າກຳລັງຊິໄປ? ຊັ້ນກໍໄປເລີຍກໍໄດ້ ແມ່ນ ເອົາ ພໍ່ກໍໄປໃຊ້ອ່ານ ອັນນັ້ນ ເອົາ ຂະໜົມນີ້ ກໍເປັນເງິນ FC ຝາກມາໃຫ້ ອ້າຍພີລະພັດ ໂດຍ ຂອບໃຈ ເອົາ ໂດຍ ພໍ່ຢ່າໄປຕີແອ ຊິ ໄອ້ລ່າເດ້ ເອົາຂະໜົມໃຫ້ນ້ອງປາດິດເດ້ ປາເດີ ປາເດີບໍ່? ປາເດີ ປາດິດ ເນາະ ຂະໜົມນະ ຂະໜົມ ເອົາ ຜູ້ນີ້ກິນບໍ່ແຊບເລີຍ ປາດິດ ປາເດີນີ້ກໍຄ້າຍຄືກັນເນາະ ປາດິດ ປາເດີ ປາເດີ ປາດິດ ນັ້ນເນາະ ຊື່ທີ່ຂຶ້ນຕົ້ນດ້ວຍອັນ ພໍແລ້ວກໍເນາະ ປ້ານີ້ງາມໝົດສູ່ຄົນເລີຍ ປາເຢັງ ໄປນັ້ນນະ ປາເຈັງ ປາຍົງ ຮະ ບໍ່ແມ່ນອັນເນື້ອ ເບິ່ງນ້ອງປາຍົງເຮົາ ນ້ອງຫຍັງເກາະ ມາຊື້ຫຍັງມາຫຍັງ ນັ່ງລົມໜ້ອຍ ບໍ່ຕ້ອງນັ່ງເທິງແມ່ ບໍ່ຕ້ອງນັ່ງຕ່ຳກວ່າແມ່ ພໍ່ແມ່ ນ້ອງວ່າຫຍັງເກາະ? ເອົາ ບໍ່ຮູ້ແຫຼະ ຜູ້ສາວຜູ້ນັ້ນລາວວ່າລາວຢູ່ຫ້ວຍສະແຍນ ມັນບໍ່ຮູ້ວ່າ ເອົາ ບໍ່ຮູ້ ເຂົາວ່າເອົາເບີນ້ອງຈາກອ້າຍນຶກ ບໍ່ຮູ້ ເອົ້າ ແຕ່ລາວວ່າລາວແມ່ນຜູ້ໜຶ່ງອ້າຍນຶກໄປໄທໆນະ ນ້ອງປາຍົງກໍບໍ່ຮູ້. ນ້ອງກໍເຈົ້າ ນ້ອງປາຍົງວ່າຊິໄປອັນທ່ຽວບຸນຊ່ວງເຮືອອີກຢູ່ນ້ຳປຸ້ຍບໍ່? ຮະ? ແມ່ນ ໄດ້ໄປຢູ່ບໍ່? ຮະ? ຍາດ ເຫັນແມ່ລະ ອ້າຍພີລະພັດເພິ່ນສົງສານດີຕົນນ້ອງປາຍົງ ຢາກໄປທ່ຽວບຸນ ຢາກໄປທ່ຽວບຸນອີກນີ້ ຢູ່ໄຊຍະບໍ່ມ່ວນຫວາ? ຮະ? ຢູ່ໄຊຍະບໍ່ມ່ວນຫວາ? ໄປທ່ຽວບຸນນະ ບໍ່ ມາແວະເອົາເງິນທີ່ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທຝາກມາໃຫ້ນ້ອງປາຍົງເນາະ ເຈົ້າຂອງເງິນຊື່ວ່າອ້າຍພີລະພັດເນາະ ອ້າຍພີລະພັດຝາກເງິນມາ 1,200 ບາດເນາະ ອ້າຍນຶກປ່ຽນມາໄດ້ 700,000 ປາຍເນາະ ອ້າຍນຶກກໍຊື້ຂະໜົມເນາະ ເງິນສົດເຫຼືອ 700,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ 700,000 ຕໍ່ແຮງແລ້ວບັດນີ້ ໄປທ່ຽວບຸນ ແຕ່ບໍ່ມີລົດຈັກແມ່ນບໍ່? ເອົາ ນົບເອົາ ທາງແມ່ເດ້ ທາງ ແມ່ກໍໜຶ່ງວ່າ ກໍໜຶ່ງວ່າ ເອົາໃໝ່ເດີ ອ່ະ ເອົາລະ ຂອບໃຈ ໂດຍ ຂອບໃຈ ມີເງິນຊື້ນ້ຳມັນລົດໃສ່ລົດນ້ອງດວງໃຈກໍໄດ້ໄປທ່ຽວ ນ້ອງດວງໃຈໄປໂຮງຮຽນບໍ່? ບໍ່ ບໍ່ໄປ ບໍ່ໄປ ອາຈານບໍ່ຂຶ້ນ ຢູ່ຫ້ອງດຽວກັນບໍ່? ໂດຍ ອໍ ຕອນເຊົ້າດວງໃຈກໍບໍ່ໄປ ເອົ້າ ຕອນເຊົ້າດວງໃຈບໍ່ໄປ? ບໍ່ ມີແຕ່ນ້ອງປາຍົງໄປ? ໂດຍ ແລ້ວອາຈານຂຶ້ນຫ້ອງບໍ່? ຂຶ້ນ ຂຶ້ນ ສອນໜັງສືບໍ່? ສອນ ສອນຢູ່ ອໍ ມີແຕ່ຕອນແລງນີ້ອາຈານບໍ່ຂຶ້ນແມ່ນບໍ່? ແມ່ນ ນ້ອງປາຍົງກໍເລີຍບໍ່ໄດ້ຂຶ້ນເນາະ ມັນເປັນຊ່ວງບຸນອອກພັນສາເດ້ພີ່ນ້ອງເນາະ ກະນັກຮຽນກະໄປທ່ຽວບຸນມາຫຍັງຫັ້ນນະ ບາງທີເຂົາພັກແຕ່ສອງມື້ເນາະ ບາງຄົນກໍພັກເປັນສາມສີ່ມື້ພຸ້ນນະ ບາງທີກໍພັກໝົດອາທິດເລີຍ ເຂົາຄິດວ່າບໍ່ເຂົ້າໂຮງຮຽນເລີຍ ແມ່ນ ເຂົາຄິດວ່າເຂົາພັກໝົດອາທິດເລີຍນະ ແລ້ວກ່ອນທີ່ອັນອາຈານພັກຫັ້ນ ອາຈານໄດ້ແຈ້ງບໍ່ຊັ້ນ? ແຈ້ງວ່າພັກຫັ້ນ ພັກຈັກມື້? ສອງມື້ ສອງມື້ ວັນຈັນ ວັນອັງຄານ ວັນພຸດເດ້ ວັນພຸດເດ້ ສາມມື້ວ່າຊັ້ນ ພັກຊົດເຊີຍມື້ໜຶ່ງແມ່ນບໍ່? ພັກຊົດເຊີຍວັນຄູແຫ່ງຊາດແມ່ນບໍ່? ໂດຍ ວັນຈັນ ວັນອັງຄານແມ່ນພັກບຸນ ວັນພຸດພັກບຸນແມ່ນບໍ່? ໂດຍ ວັນພະຫັດເຂົ້າໂຮງຮຽນ ແຕ່ນ້ອງປາຍົງບໍ່ໄປໂຮງຮຽນຕອນແລງ ໄປຕອນເຊົ້າ ກໍພັກຊົດເຊີຍວັນຄູແຫ່ງຊາດມື້ໜຶ່ງເນາະ ວັນໜຶ່ງເນາະ ແລ້ວພໍໄປເບິ່ງດິນແລ້ວ ໄປເບິ່ງວ່າມັນຊິຕຶບປານໃດ ໄດ້ເອົາຈັກຕັດໄດ້ນະ ຄັນມັນຕຶບເນາະ. ລົງລົດແລ້ວແມ່ ແມ່ ຫາຕົ້ນກາຫັ້ນ ບໍ່ຮູ້ວ່າ ຄືວ່າເຂົາໄປໄຮ່ນີ້ ເຂົາໄປຕອນເຊົ້າເດ້ ຄືວ່າໄປຕອນສວຍເດ້ນະ ຢູ່ບ້ານນ້ອງ ບໍ່ ເຂົາໄປ ເຂົາມາກິນເຂົ້າຢູ່ເຮືອນເນາະ. ຕອນນີ້ເຂົາໄປເບິ່ງມັນກ່ຽວ. ເອົາ ນ້ອຍ ອວຍພອນໃຫ້ອ້າຍເພິ່ນເດ້ ອ້າຍພີລະພັດເດ້ ອວຍພອນຄືເກົ່າຫັ້ນແຫຼະ ຍົກມືງາມໆ ແລ້ວອວຍພອນໃຫ້ FC ເດ້ ຜູ້ໃຈບຸນເພິ່ນ. ຂໍອວຍພອນໃຫ້ຜູ້ ລືມລະ. ເອົາໃໝ່ກໍໄດ້ ເອົາໃໝ່ກໍໄດ້. ຂໍອວຍພອນໃຫ້ຜູ້ໃຈບຸນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ໃຫ້ລ່ຳໃຫ້ລວຍເດີ ສາທຸ ສາທຸ ໂດຍ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງ? ນີ້ເປັນໝໍອາຈີນະ ນ້ຳໝໍອາຈີນ. ກິນ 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 ໜູຍັງບໍ່ເປັນ. ກິນຂີງ ກິນຂີງກັບເຂົ້າ. ໂອ້ ມີຫຍັງກິນບໍ່? ບໍ່. ອ້າຍນຶກບໍ່ຮູ້ຊິຊື້ຫຍັງໃຫ້ກິນ ຢ້ານບໍ່ຖືກໃຈນ້ອງປາຍົງ. ແມ່ປາຍົງ ກໍເລີຍເອົາເງິນສົດມາໃຫ້ນ້ອງຊື້ເອົາເອງເນາະ. ໂດຍ. ເອົາເງິນສົດຊື້ເອົາເອງກໍໄດ້ເນາະ. ນີ້ເຂົາຂາຍຂອງກິນຢູ່ຕະຫຼາດບັກຫຼາຍ ໄປຊື້ປາກະປ໋ອງ ຫຼືວ່າໝີ່ໄວໆ ຢຳໆ ຈຳໂບ້ກໍໄດ້. ອ້າຍນຶກຊື້ຂອງກິນມາກໍຢ້ານບໍ່ຖືກໃຈ ຢ້ານບໍ່ກິນ. ເພາະວ່າຊົນເຜົ່າມົ້ງເຮົານີ້ ບາງທີອາຫານແຊບໆນີ້ບໍ່ກິນໃດ ຈະກິນແຕ່ເຂົ້າເຈົ້າກັບນ້ຳ. ອ້າຍເຄີຍເຫັນຢູ່ ອ້າຍຈຶ່ງບໍ່ກ້າຊື້ອັນຂອງກິນມາຫັ້ນນະ ບາງຄັ້ງກໍຊື້ມາ ບາງຄັ້ງກໍຊື້. ໂດຍ. ມັນກິນແຕ່ເຂົ້າປຽກນະ. ມັນກິນເຂົ້າປຽກ. ນີ້ຢູ່ບ້ານນີ້ກໍມີເຂົ້າປຽກຢູ່ ມີເງິນແລ້ວກໍໄປຊື້ກິນກໍໄດ້. ໂດຍເນາະ. ມັນເຕືອມາ ວ່າບ່ອນນ້ອງສ່ຳນີ້ເດີ ມາໄດ້ດິນແລ້ວ ແຕ່ວ່າເປັນສອງສາມອາທິດນີ້ແມ່ໄປຫາໄປກ່ຽວເຂົ້າແລ້ວ ກໍໄປແຕ່ມັນເດືອນແລ້ວ ຂໍໃສ່ເງິນມາ ທຸກງານເດີນ ຄົງມາຝາກຢູ່ນ້ອງ ມາຝາກຢູ່ລູກເອົາໄວ້ນະ. ໂດຍ ໂດຍ. ແຕ່ວ່າພໍ່ແມ່ກໍໄປ ມາໃຫ້ກ່ອນ. ໂດຍ ໂດຍ ໂດຍ. ໄປເບິ່ງ ໄປຕັດຫຍ້າ ກໍໄປແຕ່ງເຮືອນໃຫຍ່ເຮືອນນີ້ ໃສ່ເຮືອນ. ແມ່ປາຍົງວ່າ FC ໜ້າຈະບໍ່ເຂົ້າໃຈເນາະ ແມ່ປາຍົງວ່າອີກຕື່ມ 1 ອາທິດ ຫຼືວ່າ 2 ອາທິດເນາະ ພໍ່ແມ່ປາຍົງ ອ້າຍຫຼ້າຊິໄປກ່ຽວເຂົ້າ ຊິໄປນອນຢູ່ໄຮ່ແລ້ວບັດນີ້ເນາະ. ຖ້າມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນ ຖ້າຝາກຂອງອີ່ຫຍັງເປັນຂະໜົມເຂົ້າຕົ້ມເນາະ ໝາກໄມ້ໝາກຕອກ ຫຼືວ່າເປັນເງິນເປັນຄຳບໍ ຄັນຝາກໃຫ້ກໍມາຫຼິ້ນນຳລູກສາວໄດ້ວ່າຊັ້ນເນາະ. ຖ້າຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຝາກເງິນມາຊື້ທີ່ດິນປຸກເຮືອນໃຫ້ລູກສາວ ກໍຄືນ້ອງປາຍົງເນາະ ກໍມາຝາກນຳ ມາຝາກໄວ້ນຳລູກນີ້ກໍໄດ້ ແມ່ລາວວ່າເມື່ອກີ້ພີ່ນ້ອງເນາະ. ໂອເຄເນາະ ປາຍົງ ໂອເຄ. ມາກົມແກະເລັບມື ມື້ນັ້ນເຫັນອົມນິ້ວມື ຈັກແນວໃດ. ຢູ່ຊື່ໆຈັ່ງຊີ້ ໂອ້ ແລ້ວກໍເບິ່ງ FC ກຳລັງເບິ່ງຢູ່ ຕັ້ງໃຈເບິ່ງ FC FC ຄິດຮອດຢູ່. ມາຕະຫຼອດກໍຍັງຄິດຮອດຢູ່ເດ້ ມາເກືອບທຸກມື້ເນາະພີ່ນ້ອງເນາະ. ກະມາຫາແຕ່ນ້ອງປາຍົງຕະຫຼອດ ເພາະວ່ານ້ອງປາຍົງບໍ່ໄດ້ໄປໄຮ່ໄປສວນເນາະ ເພາະວ່າໄຮ່ສວນມັນຢູ່ໄກຫັ້ນນະ ກໍມີແຕ່ພໍ່ແມ່ໄປ ໄປນອນກໍນອນ ໄປແລ້ວກໍໄປນອນໄຮ່ເລີຍ ໄປນອນໄຮ່ນອນສວນເລີຍ. ມີແຕ່ນ້ອງປາຍົງກັບນ້ອງອາປົງນອນຢູ່ບ້ານນີ້ ນອນຢູ່ບ້ານນີ້ມີແຕ່ສອງຄົນ ສາມຄົນກັບອ້າຍຫຼ້າເນາະ. ບາງຄັ້ງກໍອ້າຍຫຼ້າກໍໄປໄຮ່ ໄປນອນໄຮ່ ມັນໂຕຈ້ະ. ເດີນະ ໄດ້ ໄດ້ເລີຍນະ. ຂະໜົມແລ້ວບໍ່? ຮະ? ປາດິດນະ ປາເດີນະ. ກໍບໍ່ໄດ້ຂະໜົມເຈນະ ປາເດີນະ. ກະໂຕໄປຫຍັງເນາະ? ອາປຸງນີ້ ປຸງໄປໂຮງຮຽນ ປຸງໄປຫຼິ້ນ. ເພາະວ່າປຸງຈະໄປໂຮງຮຽນເນາະ. ໄປ ໄປ ອາປຸງໄປກັນເດີ. ໄປ. ອາປຸງໄປອັນໂຮງຮຽນ. ກະໂຕກໍໄປໂຮງຮຽນບໍ່? ບໍ່ ເມື່ອກີ້ກະໂຕໄປຫຼິ້ນຢູ່ເຮືອນອາ. ຮະ? ກະໂຕໄປຫຍັງເກາະ? ໄປຫຼິ້ນ. ຫຼິ້ນຢູ່ໃສ? ເຮືອນອາ ນ້ອງຫຼ້ານີ້. ກໍຄິດວ່າໄປຫຼິ້ນຢູ່ໂຮງຮຽນອາຢູ່. ບໍ່ ກະໂຕຂີ້ດື້ໄປໄປມາໆ. ກະໂຕລະວັງຂີ້ດື້ໄປທາງລົດ ລົດຢຽບນະ. ຈັກໜ້ອຍໄດ້ນອນຫຼັບສະບາຍແຫຼະ ກະໂຕນີ້ຂີ້ດື້ ໄປຂີ້ດື້ຢູ່ທາງລົດນີ້ ລົດຫຼາຍ ງົວລົດຫຼາຍພີ່ນ້ອງເນາະ. ນ້ອງປາຍົງກິນເຂົ້າກັບຂີງວ່າຊັ້ນ ບໍ່ມີຫຍັງກິນ. ມື້ນີ້ກໍມີຢູ່ຂອງກິນເນາະ ຊີ້ນແຊບໆ ແຕ່ບໍ່ກິນ ບໍ່ມັກກິນ ມັກກິນແຕ່ເຂົ້າເຈົ້າກັບແຊ່ນ້ຳ ກິນເຂົ້າເຈົ້າແຊ່ນ້ຳ. ຄັນອ້າຍບໍ່ປາກລະມິດຈີ່ຫຼີເນາະ ລອງຖາມອ້າຍນຶກດູ. ຮະ ອ້າຍນຶກກິນເຂົ້າແລ້ວບໍ່? ອ້າຍນຶກໄປຫຍັງມາ? ກໍເວົ້າມາ ລອງຖາມອ້າຍດູ. ບໍ່ ຄິດແລ້ວກໍຖາມເລີຍ ອ້າຍນຶກໄປຫຍັງມາ? ອ້າຍນຶກກິນເຂົ້າແລ້ວບໍ່? ອ້າຍນຶກກິນເຂົ້າກັບຫຍັງ? ຖ້າອັນນີ້ບໍ່ໄດ້ກິນເຂົ້າກໍວ່າໃຫ້ເຂົານີ້ກິນແດ່. ຄືບໍ່ຖາມອ້າຍຊັ້ນ? ໂອ້ ຈຳບໍ່ໄດ້. ຝຶກ ນ້ອງປາຍົງກໍຝຶກເວົ້າເດີ ນ້ອງປາຍົງນີ້ເວົ້າໜ້ອຍໂພດໃດ໋ ບໍ່ເວົ້າຫຼາຍ. ນ້ອງປາຍົງຝຶກເວົ້າພາສາລາວຫຼາຍໆເດີ. ລອງຖາມອ້າຍນຶກດູ ຄືອ້າຍຖາມເມື່ອກີ້. ຮະ? ບໍ່ ຖາມບໍ່ເປັນ. ເອົ້າ ກໍເວົ້າຢູ່ຕອນນີ້ມັນຍັງເປັນຢູ່ນະ. ຮະ? ອ້າຍນຶກໄປຫຍັງມາ? ອ້າຍນຶກກິນເຂົ້າແລ້ວບໍ່? ກໍເວົ້າໄປ. ຫຶ? ຢູ່ບ້ານອ້າຍນຶກຝົນຕົກບໍ່? ກໍຖາມສະພາບອາກາດອີ່ຫຍັງຕ່າງໆ ກໍຖາມໄປ. ອ້າຍນຶກກິນເຂົ້ານອນຫຼັບຢູ່ບໍ່? ກິນເຂົ້າແຊບນອນຫຼັບບໍ່? ປາຍົງນີ້ ແມ່ນີ້ ບໍ່ເຈັບບໍ່ໄຂ້ຫຍັງຕິ? ສະບາຍຢູ່ຕິ? ສະບາຍດີ. ຕອນກໍຕຸໆ ລາວກໍຕຸໆ ດຽວກັນນີ້ ນອນໄປຊິນອນ ເພິ່ນນອນຈຸແນ່. ພະຍາບານເພິ່ນກໍບອກແລ້ວພີ່ນ້ອງເນາະວ່າ ດິນນີ້ພີ່ນ້ອງເນາະ ຍັງສາມຕອນວ່າຊັ້ນ. ບໍ່ແກ້ວ ສາມຕອນ. ໃຫ້ໄປຫຍັງ ຕອນໜຶ່ງ ເຟສໄປຫຍັງລະຖ່າຍ 3 ລ້ານພີ່ນ້ອງເນາະ. ບ່າວນຶກຈະໄປອັບເດດໃຫ້ພີ່ນ້ອງໄດ້ເບິ່ງອີກຕື່ມເນາະ. ມື້ນີ້ຍັງບໍ່ທັນໄປເທື່ອ ມີແຕ່ໃຫ້ພໍ່ໄປສຳຫຼວດເບິ່ງກ່ອນເນາະ. ໃຫ້ພໍ່ນ້ອງປາຍົງໄປສຳຫຼວດ ໄປເບິ່ງຢ່າງຄັກແນ່ກ່ອນ ຈຶ່ງໄປເບິ່ງເນາະ. ບ່າວນຶກຈຶ່ງໄປອັບເດດ ໄປຖ່າຍຄລິບບ່ອນດິນເຮືອນຂອງນ້ອງປາຍົງເນາະ. ເບິ່ງວັນເສົາວັນອາທິດກ່ອນ. ເຂົາດູດໃຫ້ແລ້ວບໍ່? ເຂົາບໍ່ດູດໃຫ້ເທື່ອ. ແລ້ວມັນພຽງບໍ່? ຈ້າ ຂ້ອຍໄປເບິ່ງ ບໍ່ໄດ້ໄປເບິ່ງເດ້ ເພາະວ່າເບິ່ງກໍພຽງ ເບິ່ງກໍບໍ່ພຽງ ບໍ່ໄດ້ໄປ. ອໍ ມັນມີບ່ອນພຽງ ມີບ່ອນບໍ່ພຽງ. ເອົາ ຄິດວ່າມັນ ເອົາ ຈັດສັນເຮົາກໍຕ້ອງດຸດຕ້ອງເຮັດໃຫ້ເນາະ ຄັນຈັດສັນແລ້ວເນາະ. ຈະບໍ່ເປັນຊື່ລະ ໂອ້ຍ ຈະເປັນລາງເທື່ອລະເຊເຂົາ. ເອີຍ ເວົ້າພາສາລາວນະ. ທຳແມ່. ຖ້າແມ່ກໍເວົ້າເປັນພາສາລາວກໍໄດ້ ຫຼິ້ນຢູ່ພຸ້ນເດ້ແມ່. ຫຼິ້ນຢູ່ພຸ້ນເດ້. ເອົາລະບໍ່ ກໍເວົ້າໄປ. ອັນນີ້ເວົ້າແຕ່ພາສາມົ້ງ FC ບໍ່ຮູ້. ຖາມຫຍັງແມ່ເມື່ອກີ້ ລອງເວົ້າເບິ່ງດູ. ບໍ່ແມ່ນເຂົາຈັບ ເຂົາບໍ່ ລອງເວົ້າເບິ່ງດູ. ແມ່ນຸ່ນນົງແດວຕັ້ງໃຫ້ຈັກກໍຫະ. ນັ້ນ ຍັງເວົ້າຢູ່ພາສາມົ້ງ. ຮະ? ເອົ້າ ເວົ້າພາສາລາວຊື່ ແຕ່ວ່າຢາກເວົ້າເດ້ ເວົ້າ ມາ ນັ່ງນີ້ກ່ອນ. ອ້າຍນຶກຊິຂໍອີ່ຫຍັງບາງຢ່າງ ເດີ. ເຮີ້ຍ ອ້າຍນຶກເຫັນອັນສ້ອຍຄຳນ້ອງງາມໆ ສ້ອຍຄໍ ຊື້ຈັກລ້ານນະ? ຊື້ຈັກລ້ານ? ບໍ່ຮອດລ້ານ. ຮອດລ້ານເທົ່າໃດ? 70 ລ້ານ. 70 ລ້ານ ເທົ່າໃດ? 70 ພັນ. 100 ກວ່າບາດພີ່ນ້ອງ 120 ບາດ. ອ້າຍນຶກ ອ້າຍຍັງຢາກໃສ່ຢູ່ ງາມຢູ່ນີ້ ໃຫ້ອ້າຍນຶກໄດ້ບໍ່? ໃຫ້ອ້າຍນຶກໃສ່ໄດ້ບໍ່? ໄດ້. ເບິ່ງມາໄດ້. ໃຫ້ນຶກຊື້ເອົາເດີ ໄດ້ບໍ່? ບໍ່ຊື້. ໃຫ້ຟຣີອີກ. ໄດ້. ໃຫ້ນຶກຢອກຊື້ບໍ່ປົດກໍໄດ້ ໃຫ້ນຶກເຍາະເຍີ້ຍຊື່ໆ ຢາກກວນຊື່ໆ. ໃຫ້ນຶກຢອກຊື້ໄວ້ ບໍ່ເອົາດອກ. ໄດ້. ເອົາໃສ່ກໍບໍ່ຄືດອກ. ເອົາອອກກ່ອນເນາະ. ມັນເປັນສອຍຄັກ ມັນບໍ່ແມ່ນອັນນັ້ນ ມັນຈະມີກາຫົວໃຈ. ຍົກຂຶ້ນຈຶ່ງແຈ້ງ ຈຶ່ງຂາວ. ນີ້ດອກນະ ນີ້ດອກນະ. ປະດິດປະດາຍນີ້ ເບິ່ງໜ້າຕາຄ້າຍຄືກັນນີ້ ຄືຝາແຝດນີ້. ດຽວນີ້ ແລ້ວຕົວເຂົານະ. ຜູ້ໃດຕັກນ້ຳໜ້ອຍ ຜູ້ໃດເອົານ້ຳມາ? ພໍ່ແບກມາເນາະ. ເອົາລົດຊິງ ເອົາລົດຊິງຕ່າງມາ. ຊິງອາບໍ່? ໂດຍ. ນ້ອງປາຍົງຢາກໄດ້ລົດຊິງບໍ່? ຢາກ. ອ້າຍນຶກຊື້ໃຫ້ເດີ. ໄດ້. ຖ້າອ້າຍນຶກຖືກເລກ 16 ຕື້ກ່ອນ. ຖ້າອ້າຍນຶກຖືກເລກ 16 ຕື້ນີ້ ອ້າຍນຶກຊື້ໃຫ້ສອງຄັນ. ຈັກ 200 ລ້ານ ເອົາໃຫ້ນ້ອງປາຍົງເລີຍ. ປາຍົງ ຮະ? ຖ້າອ້າຍນຶກຖືກເລກ 16 ຕື້ນີ້ ອ້າຍນຶກຊິໃຫ້ນ້ອງຊື້ລົດຊິງ ໃຫ້ເອົາເງິນໃຫ້ 200. ລົດຊິງກໍ 100 ປາຍລ້ານເດ້. ຖືກເລກແປດໂຕ ແຕ່ຕ້ອງເອົາໂຕລະ 10 ພັນບໍ່ ຈຶ່ງເລ່ນມັນຮອດເປັນຕື້ເລີຍ. ມື້ນີ້ອາກາດຮ້ອນແຮງພີ່ນ້ອງເນາະ. ຝົນຕົກບາງຄັ້ງກໍຝົນຕົກເນາະ. ວັນໜຶ່ງນີ້ ບາງທີຄັນມັນບໍ່ຕົກຕອນເຊົ້າແລ້ວມັນຕົກຕອນແລງເນາະ. ຄັນມັນບໍ່ຕົກຕອນແລງ ມັນຈະຕົກຕອນເຊົ້າ. ຖ້າມັນກອດເສົາ ມັນກໍເອື້ອນພີ່ນ້ອງ ກໍມີແດດ. ໂອ້ ນ້ອງປາຍົງນີ້ໄປຕັກໄປເອົານ້ຳກໍໄກເນາະ. ແລ້ວອັນດິນໃໝ່ເດ້ ໄກຄືແນວນີ້ບໍ່ ຫຼືວ່າໄກກວ່ານີ້ອີກ? ໄກກວ່າ ໄກກວ່ານີ້ອີກ. ແລ້ວເອົານ້ຳຢູ່ໃສຊັ້ນນະ? ບໍ່ຮູ້ເລີຍ. ເອົານ້ຳຢູ່ໃສ? ຂໍເຂົ້າເນາະ ກ່ອນເນາະ. ພໍ່ນ້ອງປາຍົງວ່າມີລະດິນພີ່ນ້ອງເນາະ. ກະວ່າກະແຈ້ງໃຫ້ FC ເນາະ ເພາະວ່າ FC ຖາມມາຫຼາຍເນາະ. ດິນ ບາງຄົນກະຄອມເມັນບລັອກຢູ່ໃນຄອມເມັນ ແຕ່ບໍ່ທັກຫາບ່າວນຶກເນາະ. ຄອມເມັນວ່າຢາກຊື້ທີ່ດິນປູກບ້ານໃຫ້ນ້ອງປາຍົງ ແຕ່ເຂົາຄອມເມັນຊື່ໆ ແຕ່ເຂົາບໍ່ທັກຫາບ່າວນຶກທາງເຟສບຸກເນາະ ທາງວັອດແອັບ ແລ້ວກະທາງລາຍເນາະ. ບ່າວນຶກຈະມີຊ່ອງທາງຕິດຕໍ່ຢູ່ອັນໜ້າປົກເນາະ ຢູ່ອັນທາງຫຼັງໜ້າປົກອັນຢູທູບຂອງບ່າວນຶກເດີເນາະ. ໃຜທີ່ຢາກຊ່ວຍ ຢາກຊັບພອດ ຢາກຊ່ວຍເຫຼືອນ້ອງປາຍົງເນາະ ຄອບຄົວນ້ອງປາຍົງ ກະຕິດຕໍ່ຫາບ່າວນຶກຢູ່ທາງເຟສບຸກເນາະ. ກົດໄປໂປຣໄຟລ໌ຂອງບ່າວນຶກ ກະຈະມີຊ່ອງທາງຕິດຕໍ່ເນາະ. ຊ່ອງທາງຕິດຕໍ່ເນາະ ເຟສບຸກ ເບີໂທ ເບີວັອດແອັບ ລາຍ ມີຢູ່ຫັ້ນແລ້ວ. ໃຜທີ່ດີຕົນນ້ອງເນາະ ຢາກຊ່ວຍເຫຼືອນ້ອງ ຜູ້ໃດຢາກມາຊ່ວຍດ້ວຍຕົນເອງກໍມາຊ່ວຍໄດ້ເນາະ ມາທາງອຳເພີທ່າລີ ຈັງຫວັດເລີຍ ດ່ານທ່າລີເນາະ. ມາບ້ານນ້ອງປາຍົງກໍບໍ່ໄກພີ່ນ້ອງ 200 ກວ່າກິໂລແມັດ. ແຕ່ເສັ້ນທາງນີ້ມາທາງຝັ່ງລາວນີ້ອາດຈະຍາກເດ້ເນາະ ຈະເປັນຫຼຸມເປັນຂຸມເດ້ຈັກໜ້ອຍ ຍາກຢູ່. ງາມແລ້ວ. ງາມ ງາມ. ປາຍົງ ລອງເວົ້າງາມເບິ່ງດູ. ງາມ. ງາມ. ຝົນຕົກ. ລອງຟັງອ້າຍນຶກຊ້າໆເດີ ອ້າຍນຶກຊິເວົ້າຊ້າໆເດີ. ຊ້າຊັ້ນເດີ ປາຍົງກໍເວົ້າບໍ່ໄດ້ເດ້. ວ່າ ກໍຟັງກ່ອນ. ຕໍຕາ ກໍໄກ່ ໄມ້ກົມ ຕົກ ຕົກ. ເວົ້າຊ້າໆກໍໄດ້ ບໍ່ຕ້ອງເວົ້າໄວ. ຕົກ ຕົກ. ເວົ້າຕາມອ້າຍນຶກນີ້ ເບິ່ງປາກອ້າຍນຶກນະ. ຕົກ ຕົກ. ເອົາ ເວົ້າຕາມອ້າຍນຶກ. ບໍ່ໄດ້. ເອົາ ລອງເວົ້າເບິ່ງດູ ເວົ້າຊ້າໆຄືອ້າຍນຶກນີ້. ຕົກ ຕົກ. ຕົດ. ເອື້ອງ ເອື້ອງ ເອື້ອນ ບໍ່ຖືກ ເອື້ອງ ລອງເບິ່ງດູ. ສະຫຼະເອື້ອງ ລອງເບິ່ງດູ ສະຫຼະເອື້ອງ. ເອື້ອນ. ນັ້ນ ລອງເອື້ອນຢູ່ ສະຫຼະເອື້ອງ ລອງເວົ້າເບິ່ງດູ. ສະຫຼະເອື້ອງ. ບໍ່ ສະຫຼະເອື້ອງ. ນັ້ນ ເວົ້າໄດ້ຢູ່ເດ້. ເອື້ອງ ນະ ລອງເວົ້າເບິ່ງດູ ເອື້ອງ. ເອື້ອງ. ນັ້ນໄດ້ເດ້ ແມ່ນບໍ່? ບັດນີ້ ເຮືອງ ເດີ ເອົາ ເຊື່ອງ ເຊື່ອງ. ເຊື່ອງ. ໄດ້ແລ້ວ ລອງອີກຕື່ມດູ ຊ້າໆເດີ ເຊື່ອງ. ເຊື່ອງ. ແລ້ວບັດນີ້ ເກື້ອງ. ເກື້ອງ. ເຮືອງ. ເຮືອນ. ເກື້ອງ ເກື້ອງໄດ້ຢູ່ ບັດຕໍຫໍນີ້ບໍ່ໄດ້. ຕໍຫໍຮ້ານ ຕໍຫໍເຮືອນນີ້ບໍ່ໄດ້ພີ່ນ້ອງເນາະ. ໄດ້ ບໍ່ແມ່ນມາເອົາອັນປານໃດນະ. ບໍ່ ແມ່ນຕີນັ້ນຕົວຈຸ ບໍ່ແມ່ນ ຜູ້ໃດໄປກັບພໍ່ນະນ້ອຍ? ຜູ້ໃດໄປກັບພໍ່? ບໍ່ ບໍ່ຮູ້ ແມ່ນ ໄປ ພໍ່ໄປເດ້ ຫັ້ນບາງພໍ່ໄປ ຖ້າພໍ່ໄປເບິ່ງ. ໂດຍເນາະ ໂອເຄເນາະ ຄືເວົ້າເລື່ອງດິນນີ້ກໍມີແລ້ວພີ່ນ້ອງເດີເນາະ ເອົາມານຶກແຈ້ງແລ້ວ ນ້ອງປາຍົງວ່າມີແລ້ວເນາະ 20 ຄູນ 18 ເນາະ ລາຄາແມ່ນ 3 ລ້ານກີບເນາະ ຖ້າເປັນເງິນບາດກໍ 5,000 ບາດເນາະ. ບັດນີ້ນ້ອງປາຍົງບໍ່ໄດ້ຢູ່ປ່າແລ້ວ ມີທີ່ດິນແລ້ວ ມີທີ່ດິນເປັນຂອງຕົວເອງເນາະ. ອັນນີ້ກໍເພື່ອມີ FC ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ຢາກຊ່ວຍນ້ອງປາຍົງເນາະ. ຄັນບໍ່ມີຜູ້ໃຈບຸນໃຈດີຊ່ວຍ ເຮົາກະເກັບເງິນໄປຈົກກະປູ ຫາເງິນຊື້ກໍໄດ້ເນາະ. ໄປນຳອ້າຍນຶກກໍໄດ້ ອ້າຍນຶກກໍຊິໄປຈົກກະປູໄປຂາຍຊື້ເຂົ້າກິນ. ໂອເຄເນາະ ຂອບໃຈຂອບຄຸນ FC ເນາະ ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມລ່ຳລວຍ ໃຫ້ໂຊກ ໃຫ້ລວຍ ໃຫ້ໝານເດີ ສາທຸ. ໂດຍ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປາຍົງ ແລະກະແມ່ນ້ອງປາຍົງ ນ້ອງປາເດີເນາະ ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເນາະ. ສະບາຍດີ. ໄປເດີ. ໂດຍ ສະບາຍດີ ບາຍບາຍ.